ແອ້ມ ຄືນີ້ແອ້ມເບິດເລີຍບໍ່ນີ້ ວ່າໄດ້ນີ້ນະ? ແອ້ມເບິດເລີຍ. ເຮັດປ່ອງຢອກປ່ອງຢ້ຽມບໍ່ມີບໍ່? ປ່ອງຢ້ຽມຢູ່ພຸ້ນນະ. ໂອ້ ອັນແອ້ມແຕ່ຄານີ້. ແມ່ນ ແລ້ວກໍຕີໄມ້ ອໍ ເຮັດໄມ້ນິ້ວໃສ່. ໂອ້ ເຮັດປ່ອງ ປ່ອງລົມເນາະ. ໂອ້ ໂດຍໆໆ ພີ່ນ້ອງເອີຍ ເຮັດໝ່ອງລະບາຍອາກາດ. ເວລາເຮົາຈຸດຟືນຈຸດໄຟແລ້ວ ມັນຊິອາຍໄຟອອກໄດ໋ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ ບາດນີ້ເນາະ. ໂອ້ ມາທາງພີ້ກັນ ພີ່ນ້ອງເອີຍເນາະ. ວ່າໄວ ພີ່ນ້ອງເອີຍ ມືດຟ້າມືດຝົນມາແລ້ວ ພີ່ນ້ອງເອີຍ. ໄປ ເຈົ້າມາຢູ່ນີ້ 8 ມື້ແລ້ວ ເນາະ ຕານາງແມ່ນບໍ່? ແມ່ນ ເພາະວ່າມື້ນີ້ປູນຍັງບໍ່ແຫ້ງ ມື້ອື່ນນະຈັ່ງໄດ້ໃສ່ຕານາງ. ເອີ ເສົາພໍບໍ່? ເຫຼືອບໍ່? ເຫຼືອເສົາໜຶ່ງບໍ່? ເອົາ ພໍດີເນາະ ອີກເສົາໜຶ່ງນະ. ໂອ້ ເປະແລ້ວເນາະ ເສົາກັນເນາະ. ເບິ່ງ ແນ່ເນາະ ຮຽບຮ້ອຍ. ເບິດແລ້ວບໍ່ເສົາບັດນີ້? ເບິດແລ້ວ. ໂອ້ ພໍດີເນາະ ພໍດີເລີຍ ສະດວກໄລ່ໄວ້ເນາະ. ໂອ້ ພີ່ນ້ອງເອີຍ ຖືວ່າໃສ່ລຽງໄວ້ແລ້ວກໍມື້ອື່ນກໍຈັ່ງໄດ້ໃສ່ແອ້ມຕານາງ. ແມ່ນ ມື້ອື່ນນີ້ສຳເລັດ ມື້ອື່ນເນາະ. ມື້ນີ້ມັນຍັງບໍ່ແຂງ ດີ. ແມ່ນໆ ເຮົາດຶງມື້ນີ້ນະ ມັນຊິເອນແລ້ວເດ້ ພີ່ນ້ອງ. ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຕົກຂີ້ຕົມກີ້ນີ້ ຊິບໍ່ລົ້ມເດ້. ຕົກອັນນ້ຳກ້ອງໃນຕູ້ເດ້. ໂອ້ຍ ຄັກແລ້ວພີ່ນ້ອງເອີຍເນາະ. ໃຫ້ຊິເມືອປ້າເດ້. ເອີ ສະບາຍດີເດີ. ສະບາຍດີ ສະບາຍດີ. ເມືອເດ້. ບໍ່ຕົກດອກ ບໍ່ຕົກດອກ. ຕັນຮອດເວລາເພິ່ນເດ້ນະ. ຄຸມເຮັດນີ້ມັນແລ້ວ ຫາທາງລຸ່ມ. ໂອ້ ໃສ່ເສັ້ນເດ້ເນາະ. ໂອ້ ງາມແຮງເລີຍ. ເຮັດດີໆເດີ ບໍ່ໄດ້ຊິມາຢູ່ເດີຫາ. ເອົາ ຫຍອກລາວອີກກ່ອນ. ໂອ້ ລາວຊິເມືອປ້າແລ້ວ ເວົ້າຫຍອກລາວເດ້ເນາະ. ເບິ່ງ ເບິ່ງ ງາມບໍ່? ຮະ? ໂອ້ ຕົກຄັກແທ້ບາດນີ້. ອັນນີ້ຮ້ອນແລ້ວບາດນີ້ເນາະ. ເຈົ້າໄດ້ຮ້ອນແລ້ວບາດນີ້ ຮ້ອນແລ້ວ ໜີຂຶ້ນເທິງແລ້ວ ຊຸມຂ້ອຍບາດນີ້ ຂຶ້ນເທິງແລ້ວເນາະ. ແມ່ນໆ. ໂອ້ໂຫ ພີ່ນ້ອງເອີຍ ທາງທີມງານເຮົາຢູ່ເທິງ ພັກຜ່ອນ ພີ່ນ້ອງເອີຍ. ອັນນີ້ກໍເຮັດຕ່ຳໆຢູ່ເນາະ. ອໍ ແອ້ມ ຄືນີ້ແອ້ມເບິດເລີຍບໍ່ນີ້ ວ່າໄດ້ນີ້ນະ? ແອ້ມເບິດເລີຍ. ເຮັດປ່ອງຢອກປ່ອງຢ້ຽມບໍ່ມີບໍ່? ປ່ອງຢ້ຽມຢູ່ພຸ້ນນະ. ໂອ້ ອັນແອ້ມແຕ່ຄານີ້. ແມ່ນ ແລ້ວກໍຕີໄມ້ ອໍ ເຮັດໄມ້ນິ້ວໃສ່. ໂອ້ ເຮັດປ່ອງ ປ່ອງລົມເນາະ. ໂອ້ ໂດຍໆໆ ພີ່ນ້ອງເອີຍ ເຮັດໝ່ອງລະບາຍອາກາດ. ເວລາເຮົາຈຸດຟືນຈຸດໄຟແລ້ວ ມັນຊິອາຍໄຟອອກໄດ໋ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ ບາດນີ້ເນາະ. ໂອ້ ມາທາງພີ້ກັນ ພີ່ນ້ອງເອີຍເນາະ. ວ່າໄວ ພີ່ນ້ອງເອີຍ ມືດຟ້າມືດຝົນມາແລ້ວ ພີ່ນ້ອງເອີຍ. ໄປ ເຈົ້າມາຢູ່ນີ້ 8 ມື້ແລ້ວ ແລ້ວບາດນີ້ ເດ້ ຈັກແລ້ວ ຂ້ອຍແຮ່ງຈັກແລ້ວ ຖ້າຂ້ອຍມາຢູ່ຈົນເດັກນ້ອຍລຶ້ງເຂົາຂໍເງິນໝົດໄດ໋ ບໍ່ໄດ້ຕຽມເງິນມາໄວ້ໃຫ້ເດັກນ້ອຍຄູ່ມື້ແລ້ວໄດ໋. ເອີ ເຂົາລຶ້ງແລ້ວບໍ່? ລຶ້ງແຮງ ນ້ຳເຢັນນັ້ນຊື້ມາເຜື່ອເຂົາລະ. ບໍ່ແມ່ນວ່າເຂົາມາໃຫ້ເງິນເດ້ເນາະ. ເດ້ ເຂົາມາລຶ້ງຫຼາຍແລ້ວ. ໂອ້ ພີ່ນ້ອງທາງນີ້ກໍໄດ້ເນາະ. ອໍ ໂຕ ເສົາ ຈັບນຳທ່ຽງເນາະ. ໂອ້ ມື້ອື່ນພຸ້ນໃດ໋ຊິໄດ້ໃສ່ເນາະ ຕານາງແມ່ນບໍ່? ເພາະວ່າມື້ນີ້ປູນຍັງບໍ່ແຫ້ງ. ມື້ອື່ນນະຈັ່ງໄດ້ໃສ່ຕານາງ. ເອີ ເສົາພໍບໍ່? ເຫຼືອບໍ່? ເຫຼືອເສົາໜຶ່ງບໍ່? ເອົາ ພໍດີເນາະ ອີກເສົາໜຶ່ງນະ. ໂອ້ ເປະແລ້ວເນາະ ເສົາກັນເນາະ. ແລ້ວ ຄັກແລ້ວພີ່ນ້ອງເອີຍເນາະ ໂອ້ ກຳລັງຫາມມາ. ມື້ນີ້ກະຊິປະມານນີ້ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະໃສ່ຂົ້ວໃຫ້ທາງນ້ອງແຕພີ່ນ້ອງເອີຍເນາະ. ພໍດີວ່າທາງນ້ອງແຕເພິ່ນໄປທາງນອກເນາະພີ່ນ້ອງເອີຍ, ທາງບໍ່ຈິດເພິ່ນພາໄປຕະຫຼາດເນາະ ພຸ້ນແຫຼະ ແກ້ງແຮດເນາະພີ່ນ້ອງເອີຍ. ໄປຊື້ເຄື່ອງຊື້ຂອງ ຊື້ແນວຢູ່ແນວກິນພີ່ນ້ອງ ມາກິນຕອນແລງ. ຍັງຫຼາຍບໍ່? ນີ້ເພິ່ນກະວັດນ້ຳທ່ຽງ ໃສ່ຊຸມນັ້ນກ່ອນເນາະ ວັດລະດັບພີ່ນ້ອງເອີຍເນາະ. ໂອ້ ລະຫາມ ຫາມມາໃສ່ໂຄມພີ່ນ້ອງເອີຍ ພໍດີເປະເລີຍພີ່ນ້ອງເນາະ 19 ຕົ້ນ ພີ່ນ້ອງເອີຍ. ເອົາແປະວາງກ່ອນ ຮຶບ ຮຶບ ໝູນ ອີກ ອີກ ໂອ້ ພໍດີເລີຍ ນີ້ ເບິ່ງ ແນ່ເນາະ ຮຽບຮ້ອຍ ເບິດແລ້ວບໍ່ສາວບັດນີ້? ເບິດແລ້ວ ໂອ້ ພໍດີເນາະ ພໍດີເລີຍ ສະດວກໄລ່ໄວ້ເນາະ. ໂອ້ ພີ່ນ້ອງເອີຍ ຖືວ່າໃສ່ລຽງໄວ້ແລ້ວກະມື້ອື່ນກະຈັ່ງໄດ້ໃສ່ແອ້ມຕາໜ່າງ. ແມ່ນ ມື້ອື່ນນີ້ສຳເລັດ ມື້ອື່ນເນາະ. ມື້ນີ້ມັນຍັງບໍ່ແຂງນີ້ ແມ່ນໆ ເຮົາດຶງມື້ນີ້ນີ້ມັນຊິເອນແລ້ວເດ້ພີ່ນ້ອງ. ຫາກະໝັ້ງເນາະ ຍັງບໍ່ທັນໄດ້ແຂງ ປູນຍັງບໍ່ແຂງໂຕ. ເລີຍ ມາເລີຍ ໄປປູນເນາະ ອັນນີ້ກະເຮັດເປັນຄົວ. ບໍ່ໄດ້ມີໃດ ເອີ ຫົວຈະໄດ້ທີ່ໃຫ້ຂ້ອຍໄປຊື້ສະເພາະໜ້ອຍດຽວ ແຈກແຜ່ນດຽວໃຫ້ຂ້ອຍໄປຊື້ ນີ້ເປັນເນາະຕູ້ ຕີອັນ ຮ້າຍເອົານະຊ່າງນະ ຮ້າຍໂລດຕູ້ຊ່າງນະ ຂ້ອຍຮ້າຍໂລດໃດ ເອົາເງິນເດີ ຈ້າງເດີ ເດີ ຖືວ່າ ເອີ ມັນໂຕນີ້ບໍ່? ແຕ່ວ່າມັນສູງດີຢູ່ເດ້ ແມ່ນແຫຼະ ແມ່ນ ແອມ ເອົາເລີຍຕູ້ເດີ ຖືກເດ້ ໄດ້ບໍ່? ໂອ້ ຊ່າງເຮົາເນາະ. ໂອ້ ພີ່ນ້ອງເອີຍ ທາງນີ້ກະມື້ອື່ນເນາະ ໃສ່ເສັ້ນໄວ້ ມື້ອື່ນແມ່ນເຂົ້າຝາໄດ້ບໍ່ນີ້? ຊິຕັ້ງເຊັນມັນແລ້ວ ຢາຍເຊັນ ຈັ່ງໃດນີ້ຕູ້ ອັນເສົານີ້ ເອົານີ້ບໍ່ ອັນປະຕູຫັ້ນ ທາງໃດປະຕູ? ປະຕູນີ້ຄືອອກຫວ່າງນີ້ ອອກ ອອກໝ່ອງນີ້ເລີຍ ແມ່ນ ພໍອອກມາແລ້ວເຮົາຊິເທຕົວນີ້ໃໝ່ ແລ້ວກັນເປື້ອນເນາະ ແມ່ນ ຊິເທມັນກວ້າງໆ ເທ ໂອ້ ກວ້າງໆ ເປັນແຜ່ນໃຫຍ່ໂລດ ແລ້ວຈັ່ງລົງມາແລ້ວເຂົ້າຫ້ອງນ້ຳໄດ້ເລີຍ ໂອ້ ງ່າຍດີ ໂດຍ ໂດຍ ຈຳເຮືອນຕິດຫ້ອງນ້ຳນະ ຄັກໆໆ ທາງນີ້ແຫຼະໃສ່ປ່ອງຢ້ຽມ ອັນນີ້ມື້ນີ້ປ່ອງຢ້ຽມ ປ່ອງຢ້ຽມ ອໍ ແນງສອງດ້ານເລີຍ ໃຫ້ມັນແຈ້ງເລີຍນະ ເພື່ອຢ້ານຄວັນອອກເດີ ແມ່ນແຫຼະ ລະບາຍຄວັນເດ້ ຄວັນບໍ່ອອກ ມັນເຂົ້າຫ້ອງນອນ ແມ່ນແຫຼະ ເພິ່ນວ່າແບບນັ້ນ ເພິ່ນຢາດແລ້ວບັດ ແລ້ວແຕ່ແຜນຜູ້ຫຼັກຜູ້ໃຫຍ່ເພິ່ນນະ ຄັກໆໆໆ ຄັກໂລດແລ້ວນີ້ ໂອ້ຍເນາະ ເລີ່ມບົດແລ້ວ ເຂົ້າຫາກັນນີ້ເນາະ ແມ່ນ ນີ້ເບິ່ງຕົວຢ່າງພີ້ ຮະ ມາລອງ ຕົວນີ້ມັນຍາກ ມັນເອົາສະເພາະຂະໜາດ ຂະໜາດໄມ້ໆອອກໄດ້ບ່ອນຕໍ່ມັນກະ ປຸດອອກເນາະ ເອີ ບ່ອນຍາກ ສາມາດເປີດເຂົ້າຫາກັນໄດ້ ເຂົ້າຫາກັນໄດ້ ເອີ ເຮົາກໍ່ກຳແພງແມ່ນ ແມ່ນ ອອກບໍ່ໄດ້ເນາະ ຕ້ອງໄດ້ອ້ອມໄດ້ຕົວນະ ບ່ອນນີ້ບໍ່ໜ້ານັ້ນ ບໍ່ໜ້າ ໄດ້ ໄດ້ ໂດຍ ໂດຍ ເພາະວ່າມັນຖືກຕ້ອງກັນ ແຕ່ວ່າລໍຕິດຕາມ ພີ່ນ້ອງເອີຍເນາະ ຕອນນີ້ກໍຄືມື້ອື່ນແມ່ນໄດ້ແອ້ມເນາະ ອ້າຍເນາະ ໃນໃສ່ຕາຂ່າຍຕານຸງຕານາງ ມື້ນີ້ຄືຊິບໍ່ໄດ້ດອກພີ່ນ້ອງ ມັນທັນໄດ້ແຂງຄັກ ຈັກຊິບໍ່ຈິດໃຫ້ຖ້າເພິ່ນ ຫຼືວ່າເພິ່ນໃຫ້ແອ້ມກ່ອນ ບໍ່ຮູ້ ອໍ ຕ້ອງ ຕິດຕໍ່ຫາກັນໃໝ່ ຍັງຊິຄຸຍກັບເພິ່ນວ່າ ເພິ່ນຊິມາເພິ່ນໃຫ້ແອ້ມຖ້າບໍ່ ຫຼືວ່າເພິ່ນມາຈັ່ງແອ້ມ ອໍ ມື້ອື່ນນະບໍ່ ມັນແອ້ມຕາຂ່າຍມັນບໍ່ຈິດມາບໍ່ທັນ ອໍ ສົມມຸດວ່າ ເອີ ຕ້ອງມາພ້ອມກັນ ມັນຈັ່ງວ່າ ຈັ່ງທັນຫັ້ນນະ. ເຫັນວ່າ ຊຸມຂ້ອຍມາກ່ອນ ບໍ່ 7 11 ໂມງມານີ້ ລະມາເຊົ້ານີ້ເນາະ. ເອີ ຮຽບຮ້ອຍແລ້ວ. ມື້ອື່ນນະ ມື້ອື່ນນະ ບໍ່ຈິດລົງຕະຫຼາດເດ້. ແມ່ນ ຕ້ອງນັດກັນ 10 ໂມງ ຈະພາກັນອອກມາ. ເພາະວ່າມື້ອື່ນມັນ ເບິ່ງກັນວ່າຕ່ຳສູງຊ່ຳໃດ. ມື້ອື່ນນະວັນພະຫັດແມ່ນບໍ່? ຕະຫຼາດນັດເດ້ມື້ອື່ນບໍ່ ບໍ່ຈິດ? ບໍ່ເປັນຫຍັງ ຕະຫຼາດນັດ ຈັດການເລີຍ. ລະມາຮັບຮອງບໍ່ທັນເດ້. ຄັກ ຄັກ ເສົາມັນມີກະດໍນີ້ ເຮົາຕົກຖອກ ຕອກຖົມມັນເລີຍດູລູກ. ແມ່ນ ເຈົ້າຢູ່ໄປ ຕັ້ງແລ້ວບໍ່? ແລ້ວໃດ ເຫຼັກຢູ່ກະເປົາແລ້ວແມ່ ເຫຼັກ. ຝົນກໍເລີ່ມລິນໆມາແລ້ວເນາະ. ໂອ້ຍ ປັບ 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 ແລ້ວ ຕົກມາໄດ້ກ່ອນ. ພໍໄດ້ຫ້ຳເຂົ້ານີ້ນະເນາະ. ເຂົາກໍ ໂອ້ຍ ຫວ່ານແລ້ວ ຫວ່ານໄດ້ສອງໄຮ່ ຫວ່ານກ້າ ຫວ່ານກ້າ. ເອີ ກໍໄດ້ຫວ່ານບໍ່ຖົງ ຍັງຢູ່ເຂົາ ຫວ່ານຢູ່ປະມານສອງສາມໄຮ່ແຫຼະ ກ້າກໍ ອັນເຂົ້າກໍໄດ້. ອັນນີ້ບໍ່ໄດ້ຫວ່ານ ເຂດດຳແນ່ນະ ດຳແນ່ ຫວ່ານແນ່. ກ້າບໍ່ຫວ່ານກໍໂຊກດີຢູ່. ອໍ ຝົນທຳ ໂດຍ ດຽວບໍ່ໄດ້ແຕກງາມເລີຍເນາະ. ພໍດີໄປເບິ່ງເຊົ້ານີ້ແຕກດອກກະຈະຢູ່. ໂອ້ຍເນາະ ໄດ້ລະ ໄດ້ຜົນຢູ່. ແມ່ນໆໆ ໂຍນລົງມາບໍ່ໄດ້ນີ້ກະແຮງກໍບໍ່ເປັນຫຍັງ. ໂດຍ ຝົນກໍຊິຕົກເດ້. ເຫຼືອອັນບໍ່ປານ້ອງບອຍມີນ້ຳບັດນີ້ເນາະ. ເອົາໃຊ່ ໃຊ່ ພໍດີເປະແລ້ວເນາະ 19 ຕົ້ນ. ແລ້ວບັດນີ້ ເອີ ຊິເມືອແລ້ວບໍ່ທາງນີ້? ອໍ ເມືອຄືທັດຄືທັດເດ້ນີ້. ອອກຫຼັກ 35 ພຸ້ນ. ໂອ້ ໄປຍັງພຸ້ນກະ ໄປເອົາລູກສາວຢູ່. ໂອ້ ໂອ້ ໄປຫາລູກສາວເລີຍ. ລູກສາວ ລົດກ່ອນແລ້ວໄປ. ລູກສາວ ລູກສາວມາແຕ່ໃສ? ເຮັດວຽກຢູ່ສະບາຍ. ໂອ້ ວັນນີ້ເພິ່ນຊິມາບ້ານ. ກໍບໍ່ໄກປານໃດດອກ ຫຼັກ 35 ເນາະ. ໄກເຕີບເລີຍ. ພຸ້ນແຫຼະ ເຂົ້າສະຫວັນອີກ ມາເຂົ້າສ້າງພີ່ນ້ອງ. ໄປພີ້ບໍ່ ລັດໄປທາງສະຫວັນບໍ່ ຫຼືວ່າທາງເຊໂນເລີຍ? ເຊໂນເລີຍແຫຼະ. ອໍ ບໍ່ວ່າຊິເອົາລົດຈັກໄປຮັບ. ລົງ ກ່ຽວມາເຂົ້າສ້າງຄືເກົ່າ. ແມ່ນ. ບ້ານເຂົ້າສ້າງ ເອົາຄືດຽວຢູ່ບ້ານໂນນນີ້ ເຂົາບອກນີ້ ບໍ່ນາ ຢູ່ພີ້ເດ້. ໂອ້ ຢູ່ບ້ານນາເທິງພີ້. ຢາກຢູ່ບ້ານເຂົ້າສ້າງພີ້. ຂີ່ລົດຈັກໄປຮັບພຸ້ນ. ເອົ້າ ຖືວ່າຫຼາຍຊົ່ວໂມງເຕີບຢູ່ດອກ ລົດຈັກ. ເກືອບມືດ. ຄ່ຳ ໄກວ່າຄ່ຳແລ້ວ ຊຸ່ມພຸ້ນແຫຼະ. ເອີ ລົດຊຸ່ມ ຊຸ່ມພຸ້ນແຫຼະ ມືດຊຸ່ມພຸ້ນແຫຼະ ຊິຮອດ. ດຽວນີ້ກໍ 4 ໂມງປາຍ 4 ໂມງຍັງ. 4 ໂມງຍັງ. ໂດຍ ພໍດີເດີນທາງເພື່ອຮອດ ຫຼັກ 35 ຈັກນາທີ 30 ນາທີຮອດບໍ່? ໂອ້ ບໍ່ ກົວແລ້ວ ເຮົາບໍ່ໝົດ ຂີ່ຊິຄືຢູ່ ພໍແຜ່ 25 ນາທີຮອດເລີຍ ຫຼັກ 35 ໄປຈັກຊົ່ວໂມງໜຶ່ງຂ້ອຍ ແຕ່ນີ້ໄປຫາຫຼັກ 35 ຈັກຊົ່ວໂມງໜຶ່ງ. ຂ້ອຍໄລ່ລອງເບິ່ງແລ້ວບໍ່ທັນເຂົາ. ໂອ້ຍ ບໍ່ທັນ ບໍ່ທັນ. ນຳແນມແຕ່ເຫັນຫຼັງເຂົາ. ຈາກເຫັນມານະ ມາຮອດອັນນີ້ ຮອດໂຮງໝໍ 109 ນີ້ 17 ນາທີ. ແນ່ ພາກັນມານະ. ແມ່ນ ໜູເຫັນໄດ 19 ນາທີຮອດໂຮງໝໍ. ຈາກຮ້ານກິນເຂົ້າເລີຍບໍ່ສາລີ? 30 ກິໂລ. 30 37 38 ກິໂລ. ເນາະ ໃຫ້ແຕ່ລາວເມືອກ່ອນ. ໄປໆ ແຕ່ວ່າລາວຊິຟ້າວເມືອຮັບລູກສາວລາວ. ຈັກໄວໄວເນາະ ລໍ້ຫຼັງແຕ່ບໍ່ທັນຕີນໜ້າພຸ້ນແຫຼະເນາະ. ມັນໄວລຸ້ນກັບຜູ້ເຖົ້າເລີຍ ມັນແມ່ນໃນການຂັບກະຍາກແດ່ ເພາະວ່າຜູ້ເຖົ້າເຮົາກະເນາະ ສາຍຕາແດ່ແດ່ວະເນາະ. ມື້ນີ້ປິດຊິເອົາແຕ່ເຊົ້າບໍ່ລຸງ? ມາແຕ່ເຊົ້າບໍ່ ຫຼືວ່າສວຍໆກໍໄດ້? ລໍຖາມບ່າວ ບໍ່ຈິດ ບໍ່ຈິດກ່ອນ. ອໍ ຖາມບໍ່ຈິດກ່ອນໄດ້ເນາະ. ມານິ່ງພ້ອມກັນບໍ່ ຫຼືວ່າໃດ? ໃຫ້ນິ່ງຖ້າບໍ່ ຫຼືວ່າແນວໃດເນາະ? ດຽວກໍຈັດການເລີຍ ນິ່ງຖ້າເລີຍກັນ ຈັ່ງເຮັດເລີຍ. ເປີດມາຖືວ່ານັ່ງສອງເມື່ອຍເລີຍ. ເ ອົາ ພີ່ນ້ອງເອີຍ ເຮັດໄວເດ້ພີ່ນ້ອງ. ດຽວລໍຕິດຕາມເບິ່ງເນາະ. ສວດຈາກມານີ້ ເອົາໃສ່ຕະຂ່າຍໄປແຮງໄວກວ່າຂຸດຂຸມເດ້. ອາທິດນ້ອຍໆນີ້ຮອດບໍ່? ປະມານນີ້ເນາະ ປະມານນັ້ນ. ຫ້ອງນ້ຳ ອອກມາວັນ ຫຼັງບັກໃຫຍ່ ອອກມາວັນທິດ ມື້ນີ້ວັນພຸດ. ວັນພຸດ ຍັງບໍ່ຮອດທິດບໍ່ນີ້? ບໍ່ ທິດກວ່າ ທິດກວ່າເນາະ. ອໍ ທິດ ເຂົ້າທິດທີສອງ ທິດທີສອງ ທິດປາຍພີ່ນ້ອງເອີຍ. ທິດໜຶ່ງກັບສອງສາມວັນເນາະ. ໂດຍ ໂອ້ ກັບແລ້ວເນາະ. ຫ້ອງໄມ່ດັງ ງົວດຳ ງົວດຳ ງົວດຳ. ປະທ້ວງກັນຢູ່ຊັ້ນບາດ. ຊ່ວງກັນຫຍັງ ເອົາ ມາເບິ່ງຕົວນີ້ກ່ອນພີ່ນ້ອງເອີຍ ບາດນີ້. ໂອ້ ຊ່ວງບ່າວບອດບໍ່? ນຸ່ງເສື້ອດຳບໍ່? ເສື້ອດຳ. ເອີ ຊຸດດຳ. ເສື້ອດຳ. ທີມງານຊຸດດຳ. ແມ່ນແຕ່ຊິລັກອັນນີ້ເລີຍ ໃຊ່ບໍ່? ອັນນັ້ນນະ ວັນເສົາເດີ ແລ້ວຖ້າເອົາປູ່ 110,000 ຕິດ ຊິກໍໄດ້ເນາະ. ເທນີ້ໄວ້ນີ້ກໍແມ່ນເມືອບໍ່ບັດນີ້? ຕາປູນແຄ່ມື້ທຳໄມ? ໂດຍ ໂດຍ ມື້ອື່ນນີ້ແມ່ນສຳເລັດແລ້ວມື້ອື່ນເນາະ. ໂດຍ ແລ້ວກໍຈ່າຍເງິນເລີຍມື້ອື່ນເນາະ. ເປັນໄດ້ຄືວ່າມີຄິວຕໍ່ອີກແມ່ນບໍ່? ວັນທີ 18. ຈັ່ງວ່າເດີ ບໍ່ໄດ້ຍິນ ອັນນີ້ຢ້ານຄຸຍກັບ ອໍ ທາງອ້າຍແກ້ວບໍ່? ໂດຍ ໂດຍ ຄືວ່າມີຄິວຕໍ່ອີກວ່າຊັ້ນ ທາງອັນບ່າວລາວຈອງຄິວຕໍ່ໄວ້ວ່າຊັ້ນ. ເຮືອນຜູ້ໃດກໍ ຮະ? ຈັ່ງວ່າເດີ ບໍ່ຈັກໂຕນີ້ ກໍຊິມີແຫຼະເນາະ. ໜ້າຊິໄດ້ຮັບງານອີກຢູ່ ລໍລຸ້ນເບິ່ງພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ໂດຍ ໂດຍ ໂດຍ. ບ່າວບອດຄົນຫຼໍ່ເນາະ. ຝົນຊິຕົກເນາະ. ກັບເລີຍ. ເອີ ຄັບ ຕູ້ແກ້ວບໍ່? ພີ່ນ້ອງເອີຍເນາະ ມາເຫັນມາຊ່ວງຕອນແລງເນາະເຈົ້າເນາະ. ເອົາ ສະບາຍດີເດີເນາະ ທາງບ່າວແອນຄົນຫຼໍ່. ຮະ? ເຕັມເລີຍ. ໄຖນາບໍ່? ໂອ້ ແລ້ວລະ? ຍັງແລ້ວ. ໄຖຫຸດບໍ່ ຄືໄຖຫວ່ານ? ໄຖຫຸດ ໄຖຫຸດ. ໂອ້ ນຶກວ່າໄຖຫວ່ານ. ສອງສາມມື້ພຸ້ນແຫຼະ ຈັ່ງຊິໄຖຫວ່ານ. ຕົກແລ້ວບໍ່ກ້ານະ? ຍັງຢູ່. ປີນີ້ ໄຖຫຸດ ປີນີ້ຢອດຄືເກົ່າບໍ່? ຢອດຄືເກົ່າ. ໂອ້ ນຶກວ່າດຳ. ລົງກ້າບໍ່ໄຫວ. ເຈັບແອວບໍ່? ເຈັບແອວແຮງ ກ້າບໍ່ໄຫວແຮງ. ເປັນຄືຂ້ອຍແຫຼະ ບໍ່ມີແອວກໍມີເຈັບແອວເດ້ ຈັກແອວຢູ່ໃສ. ເລີຍກັນເບິດແລ້ວນະ. ມັນເລີຍກັນເບິດແລ້ວ ມັນແອວ ມັນກໍເລີຍເຈັບແອວຢູ່ ຈັກແອວຢູ່ໃສ. ໂອ້ ປາໂທ້ ຫ່າງໆມາເລີຍ. ຢ່າໄດ້ ຢ່າໄດ້ ຂ້ອຍຍັງບໍ່ໄດ້ຂຶ້ນຍົນໄດ້ ຢ່າໄດ້. ກັນແລ້ວ. ກັນແລ້ວບໍ່? ຂຶ້ນຍົນໄວ້ກ່ອນ. ວ່າລົງມາຢູ່ຮຽບຮ້ອຍ ລົງໄປໃສອີກ? ເອົາບໍ່ຢູ່. ຫຼັງຈາກນີ້ກໍສະບາຍ ໂອ້ຍ ສັ່ງທະເລຊື້ກິນໄດ້ຢູ່ ລົງມາກັນ. ຄັກໆ ພີ່ນ້ອງເອີຍເນາະ. ຂ້ອຍຍັງບໍ່ໄດ້ມີຫຼັກຫົວ. ເບິດແລ້ວບັດນີ້ເນາະ. ໄປນັ້ນບໍ່ ໃສ່ຂຸມຕົວນັ້ນບໍ່? ໃສ່ຂຸມທີ່ມັນບໍ່ເຕັມ. ຂຸມມັນທາງໜ້າ. ຄັກປານຫຍັງນະບັດນີ້ເນາະ ແໜ້ນເປຍ. ລ້າງ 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 ລ້າງມັນດີ ລ້າງກໍລ້າງເນາະ ປູກກ່ອນແລ້ວ. ເຕີ 4 ໂມງເສີຍເນາະ. ແມ່ນ ຄົບເວລາເກົ່ານະ ພໍດີຊ່ວງເວລາກັບພໍດີ. ຍັງຄ່ຳເຮືອນເລີຍຈ້ະ. ຄືວ່າຄ່ຳ ມາສວຍບໍ່? ນີ້ຕ້ອງຖາມທາງວາຈິດເພິ່ນກ່ອນເນາະ ວ່າຊິຈັ່ງໃດ ຫຼືວ່າທາງວາຈິດເພິ່ນຊິໃຫ້ເຂົ້າກ່ອນໄດ້ບໍ່ເນາະ ຫຼືວ່າໃຫ້ຖ້າເບິ່ງກ່ອນ ຫຼືວ່າຖ້າກັບຈະຖ່າຍໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ວ່າເອົາສູງຕ່ຳສ່ຳໃດນະພີ່ນ້ອງເອີຍ. ເອົາເຜືອກໄປປັ່ນກັບ ໜຶ້ງປັ່ນຄະນາກ່ອນ. ເຜືອກໃສ່ນ້ຳສວນຄັກ. ອໍ ປັ່ນຄະນາບໍ່? ມັນຍັງໄດ້ລະດັບເດ້. ເອີ ພີ່ນ້ອງເອີຍເນາະ. ບໍ່ທັນເຫັນດອກເນາະ. ຮະ? ວ່າຈັບລະດັບຄັກແນ່ເນາະ. ໂອ້ຍ ຍັງບໍ່ມີໃດ ຍັງບໍ່ມີຄົນເຮັດໃດ ຈັບລະດັບຄະນານີ້. ຫຼືວ່າມີແລ້ວບໍ່ຈັກເນາະ ຫຼືວ່າແນວໃດເນາະ. ຍັງບໍ່ມີເດ້. ເອີ ພີ່ນ້ອງເອີຍ. ກັບເມັດເຫຼັກສະເລັງ. ບໍ່ແຊນໄປໃສລະ? ບໍ່ແຊນເນາະ ລົງຄລິບຢູ່ເທິງ. ເອີ ໄປເມືອປະເຈົ້າ. ຊິເມືອແລ້ວບໍ່? ເມືອປະບໍ່ຈິດນຳບໍ່? ດຽວຈະເມືອ ລາວເມືອປະເຈົ້າ. ໂອ້ ລາວບໍ່ເມືອດອກ ນີ້ລົດລາວຢູ່ນີ້ເດ້ ເມືອນຳກັນແຫຼະ. ຢ້ານປະແຕ່ລົດໃຫ້ ໂອ້ຍ ເມືອປະວ່າສະລີກໍນາ ແຮງເນາະ. ແມ່ນ ແຈເພິ່ນເອົາເມືອ. ແລ້ວບາດນີ້ ຖືວ່າສຳເລັດໃນເລື່ອງການໃສ່ຫຼັກຮົ້ວບາດນີ້ເນາະ ເຫຼືອແຕ່ ນິ່ງຕານາງ ແລ້ວກໍຖືວ່າຕິດສະແລງບໍ່ ເກັບອຸປະກອນແລ້ວບາດນີ້. ຜູ້ໃດຂ້າງຫ້ອງນ້ຳນະແມ່ນບໍ່? ເກັບມ້ຽນເດ້ ເກັບອຸປະກອນໄວ້. ມີແຕ່ວ່າລຸງ ຖ້າວ່າເຈົ້າເຂົ້າມາມື້ອື່ນເຊົ້າກໍຕິດຖ້າເລີຍກໍໄດ້ນະ. ໂດຍ ບໍ່ເປັນຫຍັງ. ມີແຕ່ວ່າຖາມນ້ອງແຕຊິເອົາລົງໄປດ້ານໃດ ຄວາມຕ່ຳຄວາມສູງຫັ້ນແຫຼະ. ທາງລິນບໍ່? ບໍ່ ເອົາມາທາງນີ້. ທາງລິນບໍ່? ແມ່ນ ໄດ້ຍິນນ້ອງເພິ່ນວ່າເອົາລົງມາພີ້ເດ້. ເອົາລົງມາພີ້. ແມ່ນ ເອົາລົງມາພີ້ກໍເອົາລົງມາພີ້ນະລຸງ. ຢ້ານວ່າເພິ່ນຂີ້ຄ້ານຕັກນ້ຳເຂົ້າໜອງປາ. ເອົາລົງໂຕລົງໜອງປາເລີຍເນາະ. ແຕ່ວ່າເວລາມັນ ມັນລົ້ນແນ່ເນາະ. ມັນເຕັມ ມັນເຕັມເດ້ບາດນີ້. ປາແລ້ວຊິລົ້ນ. ປິດ ປິດທາງລິນເນາະ ໄວ້ມັນໄຫຼ ມັນໄຫຼກັບຄືນໄດ້ບັດນີ້. ເຮັດຈັນສອງວາວບໍ່? ເຮັດສອງປິດໄວ້ບໍ່? ບໍ່ຮູ້ວ່າເພິ່ນເຮັດຈັ່ງໃດ ເພາະວ່າເພິ່ນບໍ່ໄດ້ແທນປິດມານະ. ໃດກະ ທົບງໍຂຶ້ນແຫຼະ ເດີ ຕົວນີ້ເດີ ທົບງໍຂຶ້ນ. ສ້າງ ບໍ່ໄດ້ ມີວິທີເພິ່ນຢູ່ໄດ໋ເນາະ. ຫຼືວ່າຊິເອົາຖົງຢາງຂຶ້ນໄປມັດໃຫ້ມັນປິດບໍ່? ໄປຊະພີ່ນ້ອງເອີຍ ນະ ກະຊິປະມານນີ້ເດີພີ່ນ້ອງເດີເນາະ. ກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ. ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີ. ລ່ຳລາໄປກ່ອນແລ້ວເນາະ. ສຳບາຍດີເດີ ສຳບາຍດີພີ່ນ້ອງເອີຍເນາະ.